ພາທຸກຄົນມາເບິ່ງຂ່າວນີ້ເນາະ, ແຂວງອັດຕະປືກວດພົບພະນັກງານສໍ້ລາດບັງຫຼວງ 38 ຄົນ, ເສຍຫາຍກວ່າ 100 ກວ່າຕື້ກີບ. ແຕ່ວ່າໄປເບິ່ງເນື້ອໃນແລ້ວບໍ່ເຫັນລາຍຊື່ຈັກຄົນເລີຍເນາະ, ບໍ່ເຫັນລາຍຊື່ວ່າມີໃຜແດ່ 38 ຄົນນີ້. ລາຍງານດອກໄມ້ບໍ ຫຼືວ່າແນວໃດເນາະ? ເພາະວ່າມັນບໍ່ເຫັນເດ້. ອັນສໍ້ລາດບັງຫຼວງນີ້ ຂ້ອຍວ່າຄົນທີ່ເວົ້າຢູ່ນັ້ນກໍຢ້ານອັນສໍ້ລາດບັງຫຼວງໄດ໋ຫັ້ນ ຂ້ອຍເບິ່ງນະເນາະ. ແທບວ່າຈະທຸກແຂວງທຸກບ່ອນມີ ຂ້ອຍວ່າມີເນາະ, ແຕ່ເປັນການລາຍງານທິບ ລາຍງານດອກໄມ້ ບໍ່ມີມູນຄວາມຈິງ, ເປັນການລາຍງານທີ່ບໍ່ມີສິ່ງອ້າງອີງເລີຍວ່ານີ້ຄືຄົນທີ່ເຮັດຜິດເນາະ, ມີແຕ່ວ່າ 38 ຄົນ 38 ຄົນເຮັດຫຍັງແດ່ ຜິດຫຍັງແດ່ເນາະ, ບໍ່ມີເລີຍ ລາຍລະອຽດບໍ່ມີ ຄືປິດທຸກຢ່າງເນາະ, ລາຍງານແຕ່ວ່າມີການສໍ້ລາດບັງຫຼວງເທົ່າໃດເທົ່າໃດ ເວົ້າໄປ. ແລ້ວເງິນທີ່ພະນັກງານສໍ້ລາດບັງຫຼວງໄປ 100 ກວ່າຕື້ ເອົາໄປໄວ້ໃສເນາະ? ເອົາເຂົ້າຖົງຕົວເອງບໍ ຫຼືວ່າເອົາເຂົ້າລັດ? ອັນນີ້ກໍຍັງບໍ່ຮູ້ຕົ້ນປາຍສາເຫດຫຍັງເລີຍ. ຂ້ອຍລະງຶດ.